ບບສັ່ນບໍ່? ໂດຍ. ກະໂຕສັ່ນ. ໂດຍ. ໂອ້ຍ ມັນຊ່າງວ່າແທ້ ຫາກິນເຂົ້າກິນນ້ຳເດ້ເຮີ້ຍ. ຕອນທີ່ຍັງຜູ້ສາວກະເລີຍ ແບບເຮັດຜູ້ສາວກະເຮັດນຳກັນ ບັດເອົາຜົວເຮົາກະທຸກ ສ່ຽວເຮົາກະທຸກ ເອົາຜົວນຳກັນ ບໍ່ໄດ້ເວົ້າເລື່ອງທຸກນີ້ ຢາກຍິ້ມ. ສ່ຽວໄປກໍຢາກຍິ້ມ. ກອດກັນແລ້ວບັດນີ້ ໂອ້ຍ ດີໃຈ ດີໃຈ. ເອົາ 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 ເອົາ. ໂອ້ ເນາະ ເປັນຈັ່ງໃດ ນອນຝັນດີຢູ່ບໍ່ມື້ຄືນນີ້? ເຈັບຫົວ. ຮະ? ວິນຫົວ. ວິນຫົວ? ໂດຍ. ເອົາແລ້ວ ເປັນຈັ່ງໃດຄືວ່າວິນຫົວ? ໂດຍ ໂດຍ ເອົາ ມື້ນີ້ທັງສອງສ່ຽວ ໂດຍ ອັນທີ່ວ່າກໍມາພົບມາເຈີກັນອີກ ໂດຍ ເນາະ ມາຢູ່ນີ້ພີ້ກໍໄດ້ ນີ້ ໂດຍ. ເປັນຈັ່ງໃດ ນອນ ໂດຍ ຝັນດີຢູ່ບໍ່? ຝັນດີ. ນອນແຕ່ມື້ຄືນນີ້ແຫຼະເນາະ. ໂດຍ. ໂອ້ ແທ້ນະ ຫາເບິ່ງຫາຊອງເບິ່ງແດ່ ເປັນຈັ່ງໃດ ຜ້າຫົ່ມຜ້າແພເນາະ. ເຮົາກໍນອນຢູ່ນຳກັນເບິດທັງຫ້າຄົນຢູ່ນີ້ບໍ່? ໂດຍ. ນອນຢູ່ນີ້ເລີຍສ່ຽວ ຫ້າຄົນ. ນອນຢູ່ນີ້ເນາະ. ນີ້ ສ່ຽວເຮົາເວົ້າເມື່ອຍ ເມື່ອຍແຮງ. ເມື່ອຍ ເມື່ອຍແລ້ວບໍ່ໄດ້ກິນເຂົ້າບໍ່ຈັກບໍ່? ກິນແລ້ວ ກິນແຕ່ນ້ອຍ ມື້ນີ້ກິນ. ຢ້ານວ່າ ກະໂຕແບບນີ້ ແບບນີ້ ແບບສັ່ນບໍ່? ໂດຍ. ກະໂຕສັ່ນ. ໂດຍ. ໂອ້ຍ ມັນຊ່າງວ່າແທ້ ຫາກິນເຂົ້າກິນນ້ຳເດ້ເຮີ້ຍ. ແບບໃຈຫຍຸ້ງຍາກເດ້ ກິນເຂົ້າກະກິນກະບໍ່ລົງ ກະເປັນສັ່ນ. ຄືເຮົາແຕ່ເກົ່າກໍຄືກັນ. ເຂົ້າກິນນ້ຳແບບ ໂດຍ ແບບບໍ່ແຊບນະ ຄັນຊິເວົ້າກັນເນາະ. ໂດຍ. ຄືເຮົາແຕ່ເກົ່າກໍຄືກັນແຫຼະ ແບບໄປເພິ່ນກໍວາຍເດ້ໃຈ. ກິນເຂົ້າບໍ່ລົງກໍສັ່ນ ແຂ້ງສັ່ນເນາະ. ໂດຍ. ນັ່ງລົງເບິ່ງເນາະ ເນາະ ພີ່ນ້ອງເອີຍ. ເອົາ ແນວບໍ່ຈັກຊິເອົາຫຍັງມາຝາກໃຫ້ນ້ອງເອິງເດີ. ບໍ່ເປັນຫຍັງ. ໂດຍ ເອົາ ແມ່ກໍດີໃຈຫຼາຍໆ. ໂອ້ຍ ເນາະ ພີ່ນ້ອງເອີຍ ເບິ່ງກ່ອນເນາະ ອາກາດກໍຮ້ອນ ພີ່ນ້ອງເອີຍ ມື້ສອງມື້ມານີ້ ຂະໜາດບໍ່ຊຽງນີ້ກໍຍັງຈົນປວດຫົວ ອາກາດມັນຮ້ອນແຮງເນາະ ພີ່ນ້ອງເນາະ. ເອົາ ສະບາຍດີເດີພີ່ນ້ອງເດີເນາະ ສະບາຍດີພີ່ນ້ອງນຳກັນອີກເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ. ມາຢູ່ເຂດຂອງທາງແມ່ນ້ອງເອິງເນາະ ໂຍກຍ້າຍມານອນຢູ່ນີ້ໄດ້ໜຶ່ງຄືນແລ້ວເນາະ ໄດ້ໜຶ່ງຄືນ. ມື້ນີ້ກໍຮູ້ສຶກວ່າຟ້າຝົນຕົກນີ້ກຳລັງເລີ່ມທົດສອບໄດ້ກະຕຸກຢູ່ເນາະ. ເອົາ ເປັນຫຍັງ ມື້ນີ້ຊິເອົາມາໃຫ້ກຳລັງໃຈມື້ນີ້ເນາະ. ໂດຍ. ຄັ້ງແລກບໍ່ເຈົ້າມານີ້ກະ? ອໍ ມາເທື່ອໜຶ່ງ. ເທື່ອດຽວນີ້ບໍ່? ໂດຍ. ແບບເຮົາຍັງຄາວຽກເດ້ ແມ່ກໍວ່າງໄປຫຼິ້ນ ຄິດຮອດເດ້. ດົນແລ້ວແບບຢູ່ມື້ນັ້ນຢູ່ຕິດກັນ ຫຼິ້ນເຮືອນເຮົາຕະຫຼອດ ກິນເຂົ້າກິນນ້ຳນຳກັນ. ວ່າກິນສົ້ມແດ່ເຮືອນເຮົານັ້ນແຫຼະ ນີ້ແບບສ່ຽວເຮົາມາຢູ່ນີ້ແບບ ເຮົາກໍຄາວຽກຢູ່ ກໍເລີຍໄປຫຼິ້ນບໍ່ໄດ້. ແຕ່ກ່ອນນີ້ເຮົາຢູ່ເຮືອນຢູ່ ໂດຍ ໃກ້ກັນກັບອັນນ່າ ມັນກໍເຂົ້າຍ່າງໄປຫາກັນ ມັນກໍງ່າຍເນາະ. ໂດຍ. ດຽວນີ້ແບບໄກໆແລ້ວເດ້ ໄກໆ. ເຮືອນລາວນີ້ ກະຕູບລາວນີ້ຊິຕິດຢູ່ນີ້ພີ່ນ້ອງ ຕິດຢູ່ໂຮງຮຽນນີ້ ຂ້າງເຮືອນຕິດກັບເພິ່ນເອົາແຊນີ້ນັ້ນ ຢູ່ໃກ້ກັນນີ້. ສິ່ງໃດກໍອົດເອົາແຫຼະສ່ຽວ. ນີ້ກໍ ຄືນນີ້ກໍຫຼິ້ນຢູ່ບ່ອນນີ້ ນ້ອງວ່າ ຄັນຍັງແມ່ຍັງພໍ່ ເອື້ອຍເຮົາບໍ່ເປັນແບບນີ້ແຫຼະ ອັນນີ້ກໍພໍ່ກໍເສຍ ແມ່ກໍເສຍ ເຮົາເປັນແບບນີ້ ຍັງແມ່ ເອົາໄປແມ່ໃຫ້ນອນຢູ່ແບບນີ້ ນ້ອງເຂົາເວົ້າເດ້ ເຮົາຮ້າຍ ເຮົາໄຫ້ ທັນເດືອນແຈ້ງ ກໍມີແຕ່ໄຫ້ແຫຼະ ແບບຄິດຫຼາຍ ຄິດຫຼາຍໃຈແດ່ ກະວົນກະວາຍແດ່ ລູກກໍຫຼາຍສ່ຳ ກໍບໍ່ຕິແຫຼະເນາະ. ມັນກະບໍ່ມີໃຜຢາກເລືອກຢູ່ສະບາຍດອກເນາະ ແຕ່ວ່າເຮົາມາເຖິງຈຸດນີ້ແລ້ວ ເຮົາກະຕ້ອງທຳໃຈ ແລ້ວເຮົາກໍຕ້ອງຢູ່ໃຫ້ໄດ້ ແລ້ວກະເຮັດຈັ່ງໃດເນາະ ມັນ ໂດຍ ມາເຈີແບບນີ້ເດ້. ມາກ່ອນພີ່ນ້ອງເອີຍ. ບໍ່ໄດ້ມີຍຸງບໍ່ ນອນມື້ຄືນນີ້? ຍຸງຫຼາຍ ຍຸງຫຼາຍເນາະ ເບິ່ງນີ້ ເພາະວ່າຢູ່ຂ້າງໆນີ້ກໍມີແຕ່ປ່າກ້ວຍ. ເຮົາກໍນອນຢູ່ເທິງກໍຍັງຍຸງຫຼາຍ. ເຮົາກໍສູງເຮືອນ. ຊ່ວງໜ້າຝົນນີ້ຍຸງຫຼາຍຢູ່ໃສກະ. ໂດຍ. ຍຸງນີ້ເຕັມເລີຍ. ກ່ອນມາຕື່ນຍາມມາແບບນະ. ຍຸງນີ້ເຕັມເລີຍ ຍຸງ. ເຮົາຄິດຮອດສ່ຽວ ມື້ນັ້ນເຮົາໄຫ້ນ້ຳຕາໄຫຼ ມື້ນັ້ນເຮົາຄິດຮອດສ່ຽວ ແບບເຮົາເຫັນສ່ຽວເຮົາໄຫ້ເດ້ ເຮົາກໍໄຫ້ນຳກັນລະ. ແບບໄຫ້ຄືສ່ຽວນະ. ແບບວ່າໄປໃສມາໃສນີ້ ຕັ້ງແຕ່ເປັນໄວລຸ້ນກໍໄປນຳກັນບໍ່ ຊຸມເຈົ້າ? ໂດຍ ໄປນຳກັນ. ຄັນຕອນທີ່ຍັງຜູ້ສາວກໍເລືອກແບບເຮັດຜູ້ສາວກໍເຮັດນຳກັນ ບັດເອົາຜົວເຮົາກໍທຸກ ສ່ຽວເຮົາກໍທຸກ ເອົາຜົວນຳກັນ. ດຽວນີ້ເຮົາກໍຢູ່ຜູ້ດຽວ ສ່ຽວເຮົາກໍຢູ່ຜູ້ດຽວ ທຸກແບບສ່ຳກັນເລີຍ ທຸກຕະຫຼອດ. ເຮົາກໍແບບໄປນຳກັນນັ້ນ ສ່ຽວເຮົາເວົ້າໃສ່ເຮົາອົດເອົາ ເຮົາກໍຄືກັນ ເວົ້າໃສ່ສ່ຽວກໍອົດເອົາ ຜູ້ໃດກໍເປັນກຳລັງໃຈ ເຮົາເປັນກຳລັງໃຈສ່ຽວ ສ່ຽວເປັນກຳລັງໃຈເຮົາ ເວົ້ານຳກັນໄປ ເວົ້ານຳກັນຕະຫຼອດເລີຍ. ເບິ່ງແບບ ເບິ່ງເຂົາແບບ ເຂົາກໍບໍ່ສະບາຍຄືກັນ ແຕ່ຜົວເຂົາເປັນຄົນດີໝົດ ແຕ່ວ່າພວກສອງສ່ຽວນີ້ແບບເປັນບໍ່ດີຄືກັນເລີຍ. ເປັນແບບດຽວ ແບບດຽວກັນອີກບໍ່? ນັ້ນນະ ຄັນນ້ອງເວົ້ານີ້ ນ້ອງເວົ້າບໍ່ໄດ້ ນ້ຳຕາຊິໄຫຼ. ບໍ່ໄຫຼແລ້ວນີ້ ທາງນັ້ນໄຫຼແລ້ວ. ໂດຍ. ເນາະ ເວົ້າເຖິງນີ້ກະ ຄືແຕ່ລະຄົນນີ້ກະຖືວ່າບໍ່ເຖິງກັບແຍ່ພໍປານໃດເນາະ. ໂດຍ. ບໍ່ເຖິງກັບແຍ່ພໍປານໃດ. ເປັນຫຍັງຈັ່ງວ່າຈັ່ງຊັ້ນ ຄືຍົກຕົວຢ່າງກໍຄືທາງແມ່ນ້ອງເອິງນີ້ກະຍັງມີຜູ້ໃຫຍ່ຍື່ນມືເຂົ້າມາຊ່ອຍນີ້ ເລື່ອງເຂົ້ານ້ຳເນາະ. ໂດຍ. ນີ້ຢູ່ນີ້ກິນກະຖືວ່າຕະຫຼອດຢູ່ນະພີ່ນ້ອງ ຕັ້ງແຕ່ເລີກກັບຜົວມາ ຖືວ່າເພິ່ນກໍບໍ່ໄດ້ປະໄດ້ຖິ້ມ ແລ້ວກໍ ໂດຍ ກ່ອນໜ້ານີ້ບໍ່ຊຽງກໍມອບໃຫ້ກະ ໂອ້ ຖືວ່າໜັກເຕີບແລ້ວພີ່ນ້ອງເອີຍ ຕອນລາວຢູ່ເຮືອນອ້າຍລາວນະ. ກໍບໍ່ເຖິງກັບແຍ່ພໍປານໃດດອກເນາະ. ໂດຍ. ແຕ່ວ່າກໍເຂົ້າໃຈຢູ່ວ່າເປັນຜູ້ຍິງນີ້ ລ້ຽງລູກນີ້ ມັນຜູ້ດຽວລຳພັງນີ້ ທັງສີ່ຄົນນີ້ ມັນກໍລຳບາກສຸດໆຢູ່ແລ້ວເນາະ. ຖ້າ ນີ້ກໍເຮົາໄປຫາໜໍ່ໄມ້ເບິ່ງຕົ້ມເຕັມໝໍ້. ໃຈກະວົນກະວາຍ ກໍຍັງໄປຫາໜໍ່ໄມ້ໃຫ້ລູກກິນ. ກໍເຮົາມາມື້ນີ້ແບບມາຫຼິ້ນນຳສ່ຽວ ມາບອກສ່ຽວ ບໍ່ຕ້ອງຄິດຫຼາຍສ່ຽວເອີຍ. ຈ່ອຍແຮງ. ຈ່ອຍບໍ່? ເອີ ເຈົ້າບໍ່ກິນເຂົ້າ ຈັກໜ້ອຍກໍລົ້ມແລ້ວຫາ ມີຄົນເບິ່ງລູກໄດ້. ຄືເກົ່ານັ້ນແຫຼະ. ໄປຫາໜໍ່ໄມ້ລົ້ມຕະຫຼອດ ລົ້ມແລ້ວລຸກ. ໄປຫາໜໍ່ໄມ້ນະລົ້ມຕະຫຼອດ. ໂດຍ. ໂທ້ ນີ້ກໍນ້ອງເວົ້າເລື່ອງພໍ່ເລື່ອງແມ່ ໄຫ້ຄືເລື່ອງພໍ່ເລື່ອງແມ່. ຄັນຊິເວົ້າກໍ ໂອ້ ພີ່ນ້ອງເອີຍ ເວົ້າເລື່ອງເຖິງຊີວິດ ແລ້ວກໍຄັນຊິເວົ້າເປັນລະຄອນກໍແມ່ນເນາະ. ແບບດຽວກັນອັນນີ້ພີ່ນ້ອງ ແຕ່ວ່າຫາກຄືວ່າແຫຼະ ທາງນ້ອງອອນນີ້ກໍຊິດີຂຶ້ນຫຼາຍຕອນນີ້ນະ. ໂດຍ. ແຕ່ວ່າດ້ວຍຄວາມຄິດ ດ້ວຍຄວາມທີ່ສົງສານກໍຄືທາງສ່ຽວ ເປັນຫ່ວງທາງສ່ຽວລາວນະ ເປັນຄົນທີ່ແບບເປັນຫ່ວງນະ ຄັນຊິເວົ້ານະ. ຍຸງບໍ່ນະ? ລະວັງເດີເນາະ ຄັນຄ່ຳຄືວ່ານີ້ຍັງມີຍຸງເດ້. ເວົ້າກໍເວົ້າຄ່ອຍ ສຽງຄ່ອຍຄືກັນຊ້ຳບາດນີ້ເນາະ ລົດ ໂອ້ ພີ່ນ້ອງເອີຍ. ນີ້ກໍເຮົາເວົ້າກັບນ້ອງ ນ້ອງເອີຍ ເອື້ອຍດີໃຈແລ້ວ ມີບ່ອນນອນເດ້ ເອື້ອຍທາງໄທຊ່ອຍຊື້ສັກສີໃຫ້ນ້ອງດີໃຈ ເອື້ອຍດີໃຈໄດ໋ ເຮົາເວົ້ານີ້. ນ້ອງອັນເວົ້າເລື່ອງພໍ່ເລື່ອງແມ່ ຄັນຍັງພໍ່ຍັງແມ່ ເອື້ອຍເຮົາບໍ່ໄດ້ເປັນມາແບບນີ້. ຍັງພໍ່ບໍ່ໄດ້ໃຫ້ນອນມາແບບນີ້ ນ້ອງເວົ້າໃຫ້ກໍນ້ອງເວົ້າແບບນີ້. ລູກກໍເບິ່ງ ລູກກໍໄຫ້ໝົດ ເບິ່ງຈຸລູກເອີຍ ມິດແທ້ລະ. ອັນນ່າ ທີ່ຊື້ສັງກະສີກັບຜ້າບົງຜ້າບັດນີ້ກໍເປັນເງິນເຈົ້າເອງເບິດເລີຍບໍ່? ບໍ່ ເງິນເອື້ອຍບ່າວລາວໄປສົ່ງເດ້. ອາຈານລາວບໍ່? ໂດຍ ບ່າວລາວ. ເງິນ ເອົາງ່າຍໆຊະ ເງິນຜູ້ໃຫຍ່ຊັ້ນບໍ່? ໂດຍ ເງິນຜູ້ໃຫຍ່ເພິ່ນມອບໃຫ້. ໂດຍ. ເພິ່ນມອບໃຫ້ເທົ່າໃດນະ? ຈັກລ້ານ ໂອ້ຍ ລ້ານ 3 ແສນ. ເອີ ນ້ອງເຮົາເວົ້າເດ້ ເຮົາໃຫ້ນ້ອງເຮົາເບິ່ງເງິນ ເຮົາບໍ່ຮູ້ ໄດ້ນ້ອງເອີຍ ລ້ານ 3 ເດ້ ລ້ານ 3 ເດ້. ລາວເວົ້າ 2 ລ້ານ 2 ລ້ານເດ້ ຊື້ຂອງກໍບໍ່ຮູ້ຊ້ຳ. ນີ້ກໍຊື້ສັກສີໃຫ້ນ້ອງ ໄດ້ສັກສີແດ່ ໃຫ້ນ້ອງເບິ່ງເງິນເຈີ ນ້ອງເວົ້າ ນີ້ໝົດ 250,000 ເຈີ ນ້ອງເອົາ 250,000 ແບບນີ້. ເອີ ເອົາ ພີ່ນ້ອງເອີຍ ກະເວົ້າແດ່ເນາະ ການຄຳເວົ້າຄຳຈາທັງ ເພາະວ່າໜຶ່ງມານີ້ເວົ້າຄ່ອຍແດ່ກໍແມ່ນ ໂດຍ ແລ້ວກະສຳນຽງແດ່ກະ ອັນນີ້ກະແມ່ນເນາະ. ໂດຍ. ວ່າບາງຄູ່ບາງຄົນພີ່ນ້ອງເພິ່ນເບິ່ງແລ້ວເພິ່ນກໍຍັງບໍ່ເຂົ້າໃຈນະ ມັນຄືອີ່ຫຍັງ ແບບວ່າຖາມມາຫຼາຍນະ ພາສານີ້ກະແມ່ນຫັ້ນແຫຼະພີ່ນ້ອງ. ເອົາ ຈັ່ງໃດກໍຕາມແຕ່ເນາະ ຢູ່ແລ້ວກະ ໂດຍ ນັ້ນແຫຼະ ອົດທົນສູ້ເອົາເນາະ. ໂດຍ. ຢູ່ນຳລູກນຳເຕົ້າຫັ້ນແຫຼະ ອົດທົນສູ້ ດຽວກະດີຫຼອກເນາະ. ທົນ ຄົນເຮົາກະຊິໃຫ້ມັນດີຕະຫຼອດນີ້ ມັນກະ ໂອ້ ມັນກໍບໍ່ແມ່ນແຫຼະເນາະ. ໂດຍ. ມັນຕ້ອງມີບໍ່ດີແດ່ ຄືກັນເບິດຫັ້ນແຫຼະ ໃຜກະ ບໍ່ແມ່ນຜູ້ດຽວ ຫຼາຍຄົນກໍ ແມ່ນ ມັນກໍເປັນກັນເບິດສູ່ຄົນຫັ້ນແຫຼະ ແບບຕ່າງບ້ານຕ່າງເມືອງ. ເປັນນຳກັນເບິດຫັ້ນແຫຼະ ຢູ່ໃສກໍຄືກັນເບິດຫັ້ນແຫຼະ ໃຫ້ມັນດີຕະຫຼອດນີ້ກໍ ໂອ້ຍ ມັນກໍສ່ຳບໍ່ແມ່ນຄົນແຫຼະເນາະ ຄັນຊິເວົ້າກໍ ໂດຍ ມັນກໍຄືຊິສຸກສະບາຍໂພດແຫຼະເນາະ. ເພາະສະນັ້ນກໍຕ້ອງມີອັນນີ້ແຫຼະພີ່ນ້ອງເອີຍ. ແມ່ນຫຍັງເນາະບາດນີ້ ຫຍັງເອື້ອຍ? ອໍ ນຶກວ່າຂາຍເລກນະ. ບໍ່. ເກັບຄ່າໄຟ. ແມ່ນ. ໂອ້. ລອງເກັບເຮືອນເຮົາ. ໃຊ່ ເຈົ້າເສຍແລ້ວບໍ່ຊະ? ໂດຍ ເສຍແລ້ວ. 51. 51 ພັນບໍ່? ໂດຍ. ຂ້ອຍກໍຫາເງິນຂາຍໜໍ່ໄມ້ນີ້ແຫຼະ ເສຍຄ່າໄຟ. ເອີ ເອົາ ກະບໍ່ຫຼວງບໍ່ຫຼາຍ ພໍດີແຫຼະເນາະ. ໂດຍ. ແຕ່ວ່າເຮືອນເຈົ້ານະ ມັນພວກມາເຮືອນນ້ອງສອນບໍ່ແມ່ນບໍ່? ໂດຍ ຕໍ່ແຕ່ເຮືອນນ້ອງ. ຄືເຈົ້າເປັນ ກໍຈ່າຍຜູ້ດຽວກໍແມ່ນຈົບເລີຍແລ້ວເນາະ. ໂດຍ. ແບບນ້ອງເຮົາມີກໍນ້ອງເຮົາຈ່າຍຄືນ. ຈ່າຍຈົງກັນ. ເພາະວ່າອັນນ່າເຈົ້າຕໍ່ມາຈາກເຮືອນອັນນ່ານ້ອງສອນໄຟນະເນາະ. ໂດຍ. ຍັງແຕ່ຄ່ານ້ຳ. ຄ່ານ້ຳກໍຈັ່ງວ່າກັນເທົ່າໃດກໍເນາະ. ໂດຍ. ຈັ່ງໃດກໍຕາມແຕ່ເນາະ ຢູ່ໃຫ້ເປັນຜູ້ຮູ້ຜູ້ດີ ແລ້ວກະສັດຈະເນາະ ບໍ່ໃຫ້ຕົວະ ບໍ່ໃຫ້ຕົ້ມ ມີຫຍັງກະເຮົາກະເວົ້າແນວຈິງໆ ເວົ້າຕົງໆ ເນາະ. ໂດຍ. ເຮົາກໍຮູ້ແລ້ວ ຖ້າວ່າເປັນຄົນທີ່ເວົ້າບໍ່ຕົງ ເວົ້າກັບຄົນນີ້ແນວໜຶ່ງ ແລ້ວໄປກັບຄົນນັ້ນກໍເວົ້າໄປອີກແນວໜຶ່ງ ນີ້ກະແນ່ນອນບໍ່ມີໃຜມັກໄດ໋ເນາະ. ໂດຍ. ເພາະສະນັ້ນກໍມັນຂຶ້ນຢູ່ກັບຄຳເວົ້າເຮົາ ເວົ້າບໍ່ດີບໍ່ງາມ ຄົນກໍບໍ່ມັກໄດ໋ເນາະ. ໂດຍ. ອາຍຸສ່ຳກັນບໍ່ນີ້ສ່ຽວນີ້? ສ່ຳກັນ ສ່ຳກັນ ເຮັດຜູ້ສາວແລ້ວສ່ຳກັນ. ເທົ່າໃດນະ? ນະ ກໍ 29 ແລ້ວ. ຮະ? 29. 29 ປີ. ໂດຍ. 29 ປີກໍເປັນນ້ອງບໍ່ຊຽງຢູ່ 30 30 ໜຶ່ງ ສອງ ສາມ ໂອ້ຍ ເກືອບ 4 ປີພຸ້ນເດ້ເນາະ. ໂດຍ. ຊຽງນີ້ 33 ປີ ແຕ່ວ່າຊິເຂົ້າ 34 ພໍແລ້ວ ເພາະວ່າເດືອນ 8 ນີ້ກໍເຂົ້າ 34 ແລ້ວພີ່ນ້ອງ ເຖົ້າແລ້ວ. ເຖົ້າເອີຍ. ຮະ? ນ້ອງກໍເຖົ້າຄືກັນ. ໃຊ້ບໍ່ ອັນໜຶ້ງເຂົ້າໜຶ້ງນ້ຳແມ່ນຫຍັງຢູ່ໃສຊັ້ນ? ເຈົ້າເຮັດກິນຢູ່ໃສ? ຢູ່ນີ້. ຮະ? ນີ້ກໍຝົນຕົກເມື່ອວານນີ້ເດ້. ໃສນະ? ໂອ້ ນີ້ບໍ່ເຮືອນຄົວນະ? ນີ້ກໍລູກເຮົາເຮັດໃຫ້ແມ່ເດ້ ລູກກົກ. ລູກກົກກໍຮູ້ຈັກຄວາມເນາະ ເຮັດໝ່ອງວາງຖ້ວຍວາງບ່ວງໃຫ້. ໂດຍ. ແຕ່ວ່າພາບຝົນຕົກມານີ້ມັນກໍປຽກເດ້ເນາະ. ໂດຍ. ນີ້ກໍປະຕູ. ໃຊ້ປະຕູ. ປະຕູ. ໃສ່ແບບເດັກນ້ອຍ ກະເປົາເນາະ. ອັນນີ້ນັ້ນເຮືອນນ້ອງເນາະ. ໂດຍ. ອັນນີ້ເຮືອນນ້ອງເນາະ. ໂດຍ. ນ້ອງແທ້ໆແມ່ນບໍ່? ໂດຍ. ນ້ອງນີ້ລະຍັງບໍ່ແຕ່ງເດ້. ນ້ອງລະ ລະ ອັນນ່າ ຢູ່ນຳກັນຈັກຄົນສະເຮືອນຫຼັງນີ້? ສອງ ລູກຜູ້ຍິງກັບຜູ້ຊາຍ. ລູກສອງຄົນ. ໂດຍ. ເທົ່າກັບເປັນສີ່ຄົນ. ໂດຍ. ຍິງໜຶ່ງຊາຍໜຶ່ງ ສີ່ກັບພໍ່. ເປັນສີ່ຄົນເນາະ. ໂດຍ. ເອົາ ອັນໃດຢູ່ໃກ້ກັນກັບນ້ອງເນາະ. ໂດຍ. ວ່ານີ້ໄດ໋ພີ່ນ້ອງ. ຮ້ອນບໍ່? ໂດຍ. ບອກມາກ່ອນ ອອກພີ້ກ່ອນກໍໄດ້ເນາະ. ເອົາ ມາຢືນຢູ່ພີ້ກ່ອນກໍໄດ້ພີ່ນ້ອງເອີຍ. ຫັ້ນແຫຼະ ຖາມກັນໂລດແຫຼະ ສ່ຽວກັນເນາະ ເປັນຈັ່ງໃດ ພູດຄຸຍນຳກັນໂລດແຫຼະ. ໂດຍ. ຄຸຍແລ້ວ ກິນເຂົ້າກິນນ້ຳແລ້ວບໍ່ ເປັນຈັ່ງໃດກໍຖາມກັນໂລດແຫຼະ. ໂດຍ. ກິນແຕ່ນ້ອຍ. ບໍ່ຕ້ອງຄິດຫຼາຍລະສ່ຽວເອີຍ. ຕ້ອງກິນເຂົ້າ ຫາຢູ່ຫາກິນຄືເກົ່າແຫຼະ. ຈັ່ງໃດກໍອົດເອົານັ້ນລະ. ນີ້ກໍດີໃຈຫຼາຍໆແລ້ວ. ນີ້ເອື້ອຍເອົາບຸນ ຂ້ອຍເອົາບຸນເຮົາເດ້. ມີບ່ອນນອນດີໃຈແລ້ວ. ອັນນີ້ກໍຖືວ່າມີແຕ່ລະວັງແຕ່ຍຸງຫັ້ນແຫຼະ ຢ້ານແຕ່ລູກຫັ້ນແຫຼະເນາະ. ກາງມຸ້ງຢູ່ລະວ່າບໍ່? ກາງແລ້ວ. ໂອ້ ຢ້ານຍຸງກັດລູກເຕົ້ານັ້ນພໍແຮງແຫຼະເນາະ. ໄຂ້ເລືອດອອກນີ້ ໂອ້ຍ ນີ້ແຫຼະ. ໄຄດອກ ມັນກໍຢາກແປນຢູ່ໝ່ອງບໍລິເວນເຈົ້າຢູ່ນີ້ເນາະ. ຄົງຊິບໍ່ມີງູງ້ຽວດອກພີ່ນ້ອງເອີຍ ມັນແປນມັນສະອາດຢູ່. ໜຶ້ງເຂົ້າມາ ຍອງໄປແກງໜໍ່ໄມ້ ເພິ່ນຈະຕົກມາ. ເຊື່ອໄວ້ຢູ່ນີ້. ເອົາໄວ້ໃຕ້ພື້ນນີ້. ໂດຍ. ເວົ້າເລື່ອງທຸກນີ້ຢາກໄຫ້ ຄັນບໍ່ໄດ້ເວົ້າເລື່ອງທຸກນີ້ຢາກຍິ້ມ. ໂດຍ. ເສຍໄປກໍຢາກຍິ້ມ. ກອດກັນແລ້ວບັດນີ້ ໂອ້ຍ ດີໃຈ ດີໃຈ ຫຼາຍໆ ເອົາ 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 ກັນຢູ່ຜູ້ດຽວກໍບໍ່ຕ້ອງໃຈແນ່ ບໍ່ຕ້ອງເວົ້າເລື່ອງທຸກເລື່ອງຍາກເນາະ. ໂດຍ ເວົ້າ ເຮົາແບບ ຍິ້ມແຍ້ມ ມາໃສ່ສ່ຽວ ມາຫຼິ້ນນຳສ່ຽວ ຢາກຍິ້ມ ຢາກຍິ້ມໃຫ້ສ່ຽວມ່ວນໃນໃຈແນ່. ແມ່ນແລ້ວ ຖືກຕ້ອງແລ້ວ ເຈົ້າຄິດແບບຊີ້ນະ ດີແລ້ວເນາະ. ເຮົາກໍຄືກັນ ຢາກຍິ້ມໃຫ້ສ່ຽວຍິ້ມໃຫ້ເຮົາແນ່. ຕ່າງຄົນຕ່າງຍິ້ມໃຫ້ກັນ. ໂດຍ. ຊິໄດ້ມີກຳລັງໃຈ. ໂດຍ. ແບບເຮົາກະຢູ່ທາງເຮືອນເຮົາ ສ່ຽວກະຢູ່ເບື້ອງນີ້ ເຫງົາຕະຫຼອດ ມີແຕ່ໄຫ້ຕະຫຼອດ. ກະບໍ່ຕ້ອງໄຫ້ເລີຍ ໄຫ້ແຕ່ຍິ້ມອີກ. ໄຫ້ແຕ່ຍິ້ມ ໄຫ້ແຕ່ກອດກັນນີ້ລະ. ແຫຼະເນາະ ໂອ້ຍ ດີແລ້ວ ດີແລ້ວພີ່ນ້ອງ ເອົາ ດີແລ້ວ ເບິ່ງແຍງກັນ. ໂດຍ ແບບພໍ່ກະ ພໍ່ສ່ຽວກະຕາຍໝົດແລ້ວ ພໍ່ສ່ຽວເຮົາກະຕາຍໝົດແລ້ວ ຄືກັນ ມີແຕ່ ຄືກັນເລີຍ. ກະເບິ່ງນຳກັນນັ້ນລະ. ມາເນາະ ມີຫຍັງກະຢູ່ຫາກິນເບິ່ງນຳກັນຫັ້ນແຫຼະເນາະ. ໂດຍ ເນາະ ເອົາຊະເນາະ ມີແຕ່ວ່າ ແລ້ວບາດນີ້ຊິໄດ້ເດີນທາງໄປວຽກຕໍ່ອີກກ່ອນເດີແມ່ນ້ອງເອີງເດີ ແລະ ມາຢ້ຽມມາຢາມ ສູ້ໆ ພີ່ນ້ອງເອີຍເນາະ. ໂດຍ ເຂົ້າໃຈຢູ່ເນາະ ແຕ່ວ່າເລື່ອງປະຫວັດທີ່ຜ່ານມາກະ ເຮົາກະຮັບຮູ້ເບິດແລ້ວ ແຕ່ວ່າ ໂດຍ ຄືຕອນນີ້ນັ້ນ ມາເບິ່ງກະຄືນີ້ແຫຼະພີ່ນ້ອງ ເດັກນ້ອຍເນາະ ໂດຍ ລູກເຕົ້າລາວນີ້ແຫຼະ ໝໍແມະຢູ່ ນ້ອງເອີງກະ ໂອ້ຍ ພຸ້ນເນາະ. ຂອບຄຸນ ຂອບບຸນອ້າຍຫຼາຍໆ ຂອບມົກຂອບໃຈອ້າຍຫຼາຍໆເດີ ຂໍໃຫ້ອ້າຍໄປໃສມາໃສ ໃຫ້ລອດປອດໄພ ຂໍໃຫ້ອ້າຍໄປໃສມາໃສ ມີຄົນຮັກຄົນແພງຕະຫຼອດປີ ແລະ ຕະຫຼອດໄປ ຂໍໃຫ້ທັງໝົດຄອບຄົວອ້າຍ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈ ຂໍໃຫ້ໂຊກໃຫ້ໝານ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ເທວະດາຮັກແພງຫຼາຍໆເດີ ຂໍໃຫ້ອາຍຸໝັ້ນຂວັນຍືນ ສາທຸ ແລະ ທັງໝົດ FC ປ້າລຸງທຸກຄູ່ທຸກຄົນ ຂໍໃຫ້ເທວະດາຮັກແພງຫຼາຍໆ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈ ຂໍໃຫ້ໂຊກໝານລ່ຳລວຍທັງໝົດ FC ທຸກຄູ່ທຸກຄົນເດີ ຂໍໃຫ້ເທວະດາຮັກແພງຫຼາຍໆເດີ ສາທຸ ແລະ ທັງແມ່ແກ້ວກັບເອື້ອຍເຈນຫຼາຍໆເດີ ທີ່ຊົມຊ່ອຍອັນເຮົາໄດ້ປະໄດ້ຖິ້ມເບິ່ງແຍງຈົນເຮົາໄດ້ເຮືອນຄົວ ຂໍໃຫ້ເອື້ອຍແກ້ວກັບແມ່ເຈນ ໂຊກໝານລ່ຳລວຍ ຂໍໃຫ້ມີກິນມີໃຊ້ ຂໍໃຫ້ເອື້ອຍເຮັດທຸລະກິດຫຍັງ ຂໍໃຫ້ເອື້ອຍ ຂໍໃຫ້ໄຂ້ຈະເລີນ ຈະເລີນກ້າວໜ້າເດີ ສາທຸ. ເອົາ ເອົາແຫຼະເນາະ ຮັກແພງກັນ ມາຢ້ຽມມາຢາມເນາະ. ໂດຍ ໄປຊະເນາະ ມີແຕ່ວ່າຫັ້ນແຫຼະ ຈັ່ງມາຢ້ຽມມາຢາມໃໝ່ພີ່ນ້ອງເອີຍ. ໂດຍ ວ່າຈະໄປວຽກຕໍ່ອີກກ່ອນເນາະ. ໂດຍ ເອົາ ຢູ່ດີມີແຮງ ສະບາຍດີເດີ. ໂດຍ ໂດຍ ເອົາ ແລ້ວກະນີ້ແຫຼະພີ່ນ້ອງເອີຍເນາະ ຄືນທີສອງມື້ນີ້ເນາະ. ນອນຢູ່ນີ້ຄືນທີສອງພີ່ນ້ອງເອີຍ. ໃຜຢູ່ບໍລິເວນລອບໆນີ້ກໍຊິໂອເຄຢູ່ດອກເນາະ. ໝ່ອງຫຼັບໝ່ອງນອນລາວກໍຊ່ອງຊິບໍ່ຄົບເຄືອປານໃດດອກ. ໄປຊະເນາະ ມີແຕ່ວ່າຂໍຈົບຄລິບລ່ຳລາກ່ອນເດີພີ່ນ້ອງເນາະ. ຢ້ຽມຢາມອັບເດດເບິ່ງນຳກັນອີກເນາະ. ເຂົາເຈົ້າກໍຮັກແພງກັນດີໄດ໋ພີ່ນ້ອງ ເວົ້າແນວໂສກເສົ້າກໍໄຫ້ໃສ່ກັນ ເວົ້າແນວຄວາມສຸກຄວາມຈະເລີນ ກອດກັນຍິ້ມແຍ້ມ ອັນນີ້ເນາະ. ໂອ້ຍ ພີ່ນ້ອງເອີຍ ນີ້ແຫຼະຄົນເຮົາເນາະ ນີ້ແຫຼະມະນຸດຄືມະນຸດເພິ່ນເວົ້າ ພີ່ນ້ອງເອີຍ. ເອົາ ຈັ່ງໃດກໍຕາມແຕ່ເນາະ ສູ້ໆເນາະ ນຳກັນເບິດສູ່ຄູ່ສູ່ຄົນ. ພົບພໍ້ກັນໃນຄລິບໜ້າ. ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນ ສະບາຍດີ.